ສະບາຍດີທຸກຄົນເນາະ, ມື້ນີ້ຂ້ອຍຈະມາສອນວິທີການເຊື່ອມຕໍ່ Copy Trade EA ເນາະ. ກ່ອນອື່ນໝົດແມ່ນເຮົາຕ້ອງໄດ້ຝາກເງິນເຂົ້າມາກ່ອນ. ຕົວຢ່າງ ຕົວນີ້ຂ້ອຍຈະໃສ່ເປັນທຶນ 100 ຫຼຽນເນາະ ຫຼືວ່າ 10,000 ເຊັນ. ຫຼັງຈາກທີ່ເຮົາຝາກເງິນເຂົ້າມາຮຽບຮ້ອຍເນາະ, ໃຫ້ເຮົາກົດເຂົ້າມາຢູ່ທີ່ຫ້ອງຊັນ ແລ້ວເລືອກຄຳວ່າຊຸມຊົນຕິດຕາມການເທຣດນີ້ ກົດເຂົ້າໄປເລີຍ. ຫຼັງຈາກນັ້ນໃຫ້ເຮົາມາສັງເກດເບິ່ງຕົວນີ້ ມັນຈະເປັນ MT5 ເນາະ, ໃຫ້ເຮົາມາເລືອກເປັນ MT4 ປຶບ ຈະເລືອກ MT4 ຫຼືວ່າ MT4. ຫຼັງຈາກນັ້ນໃຫ້ເຮົາກົດເຂົ້າຊ່ອງຄົ້ນຫາຕົວນີ້ ໃນກໍລະນີທີ່ບໍ່ເຫັນເນາະ, ແລ້ວພິມໄປວ່າຕາມນີ້ເລີຍເນາະ TAKE ເນາະ. ມັນຈະຂຶ້ນຕົວນີ້ມາເນາະ, ໃຫ້ເຮົາກົດເຂົ້າໄປເລີຍ. ຫຼັງຈາກນັ້ນໃຫ້ເຮົາກົດ Follow Now ແລ້ວເລືອກບັນຊີທີ່ວ່າເຮົາຈະເຊື່ອມ Copy Trade EA ເນາະ, ກົດເຂົ້າມາ ແລ້ວເລືອກບັນຊີ. ຫຼັງຈາກນັ້ນກົດໂອເຄ. ແລ້ວເຮົາມາສັງເກດເບິ່ງຕົງນີ້ເນາະ, ມັນຈະມີສອງອັນເນາະ, ແມ່ນໃຫ້ເຮົາມາເລືອກຕົວແລກນີ້ ຕົວ 1 ຕໍ່ 1000 ເປີເຊັນນີ້ ໃຫ້ເຮົາມາກົດຕິກຖືກທາງໜ້າ ແລ້ວໃຫ້ເຮົາມາພິມໃສ່ເປັນ 100. ຕົວນີ້ແມ່ນບໍ່ໃຫ້ເຮົາໃສ່ຫຍັງເດີ, ຫ້າມຕິກ ແລ້ວກະຫ້າມພິມຕົວເລກໃສ່ເນາະ, ມີແຕ່ເຮົາສັງເກດໃສ່ຕົວແລກຢ່າງດຽວພໍເດີ. ໃສ່ຕາມນີ້ເລີຍ 100 ເປີເຊັນເນາະ. ຫຼັງຈາກນັ້ນໃຫ້ເຮົາເລື່ອນລົງມາລຸ່ມເນາະ, ແລ້ວກົດຕົວນີ້ເນາະ, ເປີດຕົວນີ້ຂຶ້ນ. ຫຼັງຈາກນັ້ນກົດຕິກທາງໜ້າ ແລ້ວກົດ Follow Now. ຫຼັງຈາກນັ້ນລໍຖ້າແປັບໜຶ່ງເນາະ. ຕອນນີ້ກໍຖືວ່າເຮົາຕິດຕາມ ຫຼືວ່າເຮົາ Copy Trade EA ຮຽບຮ້ອຍແລ້ວເນາະ. ຫຼັງຈາກນັ້ນເຮົາມີແຕ່ເຂົ້າ Login ເຂົ້າ MT4 ແລະເບິ່ງການທຳງານຂອງ EA ໄດ້ເລີຍ. ໂອເຄເນາະ, ຫຼັງຈາກທີ່ວ່າເຮົາເຊື່ອມຮຽບຮ້ອຍເນາະ, ແລ້ວເຮົາຢາກປິດເນາະ ຫຼືວ່າຈະຢຸດການຄັດລອກ Copy Trade EA ເນາະ, ໃຫ້ເຮົາເຂົ້າມາຢູ່ທີ່ຫ້ອງຊັນເນາະ. ຕົວນີ້ໃນກໍລະນີທີ່ວ່າເຮົາບໍ່ຢາກໃຊ້ EA ແລ້ວເນາະ, ແລ້ວກະຢາກຈະຖອນເງິນອອກໝົດເນາະ, ໃຫ້ເຮົາກົດເຂົ້າມາຫ້ອງຊັນນີ້ ແລ້ວກົດເຂົ້າໄປທີ່ຊຸມຊົນຕິດຕາມການເທຣດເກົ່າເນາະ. ຫຼັງຈາກນັ້ນໃຫ້ເຮົາມາຕົວນີ້ Follow Link ນີ້ ກົດເຂົ້າມານີ້ເດີ. ໂອເຄ ຫຼັງຈາກນັ້ນເນາະ ມັນຈະມີຕົວນີ້ເນາະ ຫຼືວ່າຢຸດຕິດຕາມ Copy ເນາະ, ໃຫ້ເຮົາກົດເຂົ້າມາຕົວບ່ອນນີ້ເດີ ແລ້ວກົດ Confirm. ຫຼັງຈາກທີ່ວ່າເຮົາກົດ Confirm ກໍຖືວ່າ ໂອເຄ ກໍຖືວ່າເປັນທີ່ສຳເລັດເນາະ ໃນວິທີການເຊື່ອມຕໍ່ Copy Trade EA ແລະ ການປິດ Copy Trade EA. ແລ້ວຄລິບວິດີໂອໜ້າເຮົາມາພົບກັນໃໝ່.